ພ້ອມກັບສາວຄູຕາອີກເນາະ. ໃນຊົ່ວໂມງນີ້ເປັນຊົ່ວໂມງວິຊາພາສາລາວ. ສາວຄູຈະມາເລົ່າຄຳຄ່ອງເກີບໃໝ່ໃຫ້ຫຼານນ້ອຍໄດ້ຟັງກັນເນາະ. ໂດຍ ກ່ອນຈະເຂົ້າສູ່ການເລົ່າຄຳຄ່ອງ, ສາວຄູຈະພາຫຼານສ້າງບັນຍາກາດດ້ວຍການຮ້ອງເພງກ່ອນ. ເພງນີ້ມີຊື່ວ່າ ໂດຕີ. ພວກຫຼານເຄີຍກິນໂດຕີຢູ່ບໍ່? ເຄີຍກິນເນາະພວກຫຼານເນາະ, ແຊບຫຼາຍ. ໂດຍ ເຮົາມາຮ້ອງເພງນຳກັນເລີຍເນາະ. ເພງນີ້ມີຊື່ວ່າໂດຕີ. ພວກຫຼານມາຕົບມືພ້ອມກັບສາວຄູຕາເນາະ, ປະກອບສຽງເພງໄປພ້ອມກັນເນາະພວກຫຼານເນາະ. ໂດຕີເປັນແຜ່ນໃຫຍ່ໆ ມາໜຶ້ງໃສ່ໄຂ່ ແລ້ວມາໜຶ້ງໃສ່ນົມ. ໂດຕີເປັນແຜ່ນກົມໆ ມາໜຶ້ງໃສ່ນົມ ແລ້ວມາໜຶ້ງໃສ່ໄຂ່ ໃສ່ໄຂ່ ໃສ່ໄຂ່ ໃສ່ນົມ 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 ໃສ່ໄຂ່. ໂດຍ ຊົມເຊີຍເນາະພວກຫຼານເນາະ. ຊົ່ວໂມງກ່ອນ ສາວຄູກໍໄດ້ເລົ່າຄຳຄ່ອງເລື່ອງເຄື່ອງໃຊ້ໃຫ້ຫຼານນ້ອຍໄດ້ຟັງໄປແລ້ວ. ຫຼານນ້ອຍກໍໄດ້ສົ່ງເປັນວິດີໂອມາໃຫ້ສາວຄູຕາໄດ້ເບິ່ງໄດ້ຟັງນຳເນາະ. ສາວຄູຕາຂໍຊົມເຊີຍ ຫຼານນ້ອຍເກັ່ງຫຼາຍ. ໂດຍ ເພື່ອບໍ່ເປັນການເສຍເວລາ ເຮົາມາເຂົ້າສູ່ການເລົ່າຄຳຄ່ອງເລີຍເນາະພວກຫຼານ. ຫຼານນ້ອຍຕັ້ງໃຈຟັງເດີ ສາວຄູຈະເລົ່າໃຫ້ຫຼານນ້ອຍໄດ້ຟັງກ່ອນ. ຄຳຄ່ອງເກີບໃໝ່. ເກີບໃໝ່ຂ້ອຍງາມແທ້ອີ່ຫຼີ, ຂ້ອຍຜັດສີທຸກວັນທຸກມື້, ແມ່ຂ້ອຍຊື້ໃຫ້ຂ້ອຍດີໃຈ, ຂ້ອຍຖືໄປໂຮງຮຽນທຸກມື້. ໂດຍ ເຮົາມາຟັງນຳສາວຄູອີກເນາະ. ຄຳຄ່ອງເກີບໃໝ່. ເກີບໃໝ່ຂ້ອຍງາມແທ້ອີ່ຫຼີ, ຂ້ອຍຜັດສີທຸກວັນທຸກມື້, ແມ່ຂ້ອຍຊື້ໃຫ້ຂ້ອຍດີໃຈ, ຂ້ອຍຖືໄປໂຮງຮຽນທຸກມື້. ໂດຍ ເອົາມາຟັງນຳສາວຄູອີກເນາະ. ຄຳຄ່ອງເກີບໃໝ່. ເກີບໃໝ່ຂ້ອຍງາມແທ້ອີ່ຫຼີ, ຂ້ອຍຜັດສີທຸກວັນທຸກມື້, ແມ່ຂ້ອຍຊື້ໃຫ້ຂ້ອຍດີໃຈ, ຂ້ອຍຖືໄປໂຮງຮຽນທຸກມື້. ພວກຫຼານເດ ດີໃຈຢູ່ບໍ່ ເວລາໄດ້ເກີບໃໝ່ນຳພໍ່ນຳແມ່ເນາະ? ເວລາພໍ່ແມ່ເຮົາຊື້ໃຫ້ ເຮົາດີໃຈຫຼາຍ ແລະ ຂອບໃຈພໍ່ແມ່ຢູ່ບໍ່ ເວລາໄດ້ເຄື່ອງໃຊ້ ຫຼືວ່າໄດ້ເກີບເນາະ? ເຮົາຕ້ອງຂອບໃຈເພິ່ນ ເຮົາຍໍມືສາທຸຂອບໃຈເພິ່ນເນາະພວກຫຼານເນາະ. ເວລາເຮົາໄດ້ສິ່ງຂອງນຳຜູ້ໃຫຍ່ ຫຼືວ່າເປັນໃຜໃນຄອບຄົວກໍຕາມເນາະ ທີ່ວ່າໄດ້ໃຫ້ສິ່ງຂອງເຮົາ ຫຼືວ່າຊື້ເຄື່ອງຂອງໃຫ້ເຮົາ ເຮົາຕ້ອງຂອບໃຈເພິ່ນ. ໂດຍ ແລະ ເວລາເຮົາໄດ້ໃສ່ເກີບໃໝ່ແລ້ວ ຖ້າເກີບເຮົາເປິເປື້ອນ ເຮົາຕ້ອງຮູ້ຈັກຮັກສາອະນາໄມເນາະ ໃຫ້ຢູ່ໃນຄວາມສະອາດຈົບງາມເນາະພວກຫຼານເນາະ. ຮູ້ຈັກຜັດເກີບເນາະ ເອົາໄປຕາກແດດ ໃຫ້ເກີບຂອງເຮົາສະອາດເນາະພວກຫຼານເນາະ. ແລະ ສາວຄູມີຮູບພາບມາໃຫ້ຫຼານໄດ້ສັງເກດເບິ່ງວ່າຈະເປັນຮູບພາບແນວໃດ. ເຮົາມາສັງເກດເບິ່ງນຳກັນເນາະພວກຫຼານເນາະ. ນີ້ແມ່ນຮູບພາບເກີບ ເກີບໃໝ່ ງາມບໍ່ພວກຫຼານວ່າ? ງາມຫຼາຍເນາະ ແມ່ນເກີບປັອບສຳລັບເຮົາໃສ່ມາໂຮງຮຽນເນາະ. ນີ້ແມ່ນສຳລັບຜູ້ຍິງເນາະ ເອົາມາໃສ່ໄປໂຮງຮຽນ. ແຕ່ວ່າຊ່ວງນີ້ໂຮງຮຽນເຮົາບໍ່ໄດ້ເຂົ້າ ເຮົາກໍບໍ່ໄດ້ໃສ່ມາໂຮງຮຽນເນາະພວກຫຼານເນາະ. ແຕ່ວ່າຖ້າເຮົາໄດ້ໃສ່ເນາະ ເຮົາຕ້ອງຮູ້ຈັກຮັກສາຢູ່ໃນຄວາມສະອາດເນາະ. ຖ້າເກີບເຮົາເປື້ອນ ເຮົາຕ້ອງເອົາໄປອະນາໄມເນາະ ເອົາໄປລ້າງເນາະ ໄປລ້າງແລ້ວຕາກແດດໃຫ້ຢູ່ໃນຄວາມສະອາດຈົບງາມເນາະພວກຫຼານເນາະ. ນີ້ແມ່ນເກີບສຳລັບເຮົາເອົາໄວ້ໃສ່. ໂດຍ ພວກຫຼານອາດຈະມີເນາະ ງາມຫຼາຍເນາະພວກຫຼານ. ໂດຍ ດຽວເຮົາມາເບິ່ງຮູບຕໍ່ໄປ. ນີ້ແມ່ນເກີບໃສ່ຄືກັນເນາະພວກຫຼານເນາະ ເປັນເກີບຜ້າໃບ ສຳລັບຜູ້ຍິງ ຫຼືວ່າຜູ້ຊາຍ ເຮົາສາມາດໃສ່ໄດ້ເນາະພວກຫຼານເນາະ. ເປັນສີຂາວເນາະ ເຮົາໄດ້ເກີບໃໝ່ແລ້ວ ເຮົາກໍດີໃຈແມ່ນບໍ່ພວກຫຼານ? ໃສ່ໄປທ່ຽວ ຫຼືວ່າໄປໂຮງຮຽນເນາະພວກຫຼານເນາະ. ແຕ່ວ່າເວລາເຮົາໃສ່ແລ້ວ ເຮົາຕ້ອງຮູ້ຈັກຮັກສາອະນາໄມໃຫ້ເກີບຂອງເຮົາຢູ່ໃນຄວາມສະອາດຈົບງາມເນາະພວກຫຼານເນາະ. ຕ້ອງຮູ້ຈັກຮັກສາເດີ ໃຫ້ຢູ່ໃນຄວາມສະອາດຈົບງາມເນາະ. ແລະ ເຮົາມາເບິ່ງຮູບພາບຕໍ່ໄປ. ເປັນເດັກນ້ອຍຜູ້ຍິງ ແລະ ຜູ້ຊາຍທີ່ວ່າກຳລັງໄປຮຽນໜັງສືເນາະ. ແຕ່ວ່າຊ່ວງນີ້ເຮົາໄປຮຽນໜັງສືບໍ່ໄດ້ເນາະພວກຫຼານເນາະ ເຮົາກໍຕ້ອງຮຽນຜ່ານວິດີໂອນຳສາວຄູ. ແລະ ເວລາເຮົາມາຮຽນໜັງສືໄດ້ເນາະ ເຮົາຕ້ອງໃສ່ຜ້າອັດປາກເພື່ອປ້ອງກັນພະຍາດເນາະ ເພື່ອປ້ອງກັນພະຍາດ ແລະ ໃສ່ເກີບໃໝ່ທີ່ວ່າແມ່ຊື້ໃຫ້ ຫຼືວ່າພໍ່ຊື້ໃຫ້ເນາະ. ພວກຫຼານດີໃຈຫຼາຍນີ້ ເວລາມາໂຮງຮຽນໄດ້ໃສ່ເຄື່ອງໃໝ່ ໄດ້ຊຸດໃໝ່ເນາະພວກຫຼານເນາະ. ນີ້ແມ່ນການມາຮຽນໜັງສື ນັກຮຽນທີ່ວ່າໃສ່ຊຸດນັກຮຽນ ໃສ່ເກີບໃໝ່ເນາະ ຫຼືວ່າ ໃສ່ຜ້າອັດປາກເພື່ອປ້ອງກັນພະຍາດເນາະພວກຫຼານເນາະ. ໂດຍ ພວກຫຼານເດ ໄດ້ເກີບໃໝ່ແລ້ວດີໃຈຢູ່ບໍ່? ດີໃຈເນາະພວກຫຼານເນາະ. ແລ້ວເຮົາມາເລົ່າຄຳຄອງອີກເທື່ອໜຶ່ງນຳສາວຄູຕາກເນາະ. ເຮົາມາເລົ່າພ້ອມກັນເລີຍເນາະພວກຫຼານ. ຄຳຄອງເກີບໃໝ່. ເກີບໃໝ່ຂ້ອຍງາມແທ້ອີ່ຫຼີ, ຂ້ອຍພາສີທຸກວັນທຸກມື້. ແມ່ຂ້ອຍຊື້ໃຫ້ຂ້ອຍດີໃຈ, ຂ້ອຍຖືໄປໂຮງຮຽນທຸກມື້. ໂດຍ ຫຼານໄດ້ຟັງຢູ່ບໍ່ນຳສາວຄູຕາກເນາະ? ເອົາ ເຮົາມາເລົ່າອີກເທື່ອໜຶ່ງເນາະ ພວກຫຼານເນາະ, ເລົ່ານຳກັນກັບສາວຄູຕາກເນາະ. ຄຳຄອງເກີບໃໝ່. ເກີບໃໝ່ຂ້ອຍງາມແທ້ອີ່ຫຼີ, ຂ້ອຍພາສີທຸກວັນທຸກມື້. ແມ່ຂ້ອຍຊື້ໃຫ້ຂ້ອຍດີໃຈ, ຂ້ອຍຖືໄປໂຮງຮຽນທຸກມື້. ໂດຍ ຊົ່ວໂມງນີ້ສາວຄູກໍໄດ້ພາຫຼານເລົ່າຄຳຄອງເກີບໃໝ່ເນາະ ໃຫ້ຫຼານນ້ອຍໄດ້ຟັງ. ເວລາຫຼານນ້ອຍຢູ່ເຮືອນ ຂໍໃຫ້ຫຼານນ້ອຍຕັ້ງໃຈເລົ່າຄຳຄອງເກີບໃໝ່ໃຫ້ໄດ້ເນາະພວກຫຼານເນາະ ແລະ ສົ່ງເປັນວິດີໂອໃຫ້ສາວຄູຕາກໄດ້ເບິ່ງໄດ້ຟັງນຳເນາະ ວ່າຫຼານນ້ອຍຄົນໃດໄດ້ມີຄວາມເອົາໃຈໃສ່ໃນການຮຽນຄັ້ງນີ້ເນາະ. ສາວຄູຂໍຊົມເຊີຍ ຫຼານນ້ອຍເກັ່ງຫຼາຍ. ໂດຍ ສຸດທ້າຍນີ້ສາວຄູຂໍອວຍພອນໄຊໃຫ້ຫຼານນ້ອຍໝົດທຸກຄົນ ຈົ່ງມີສຸຂະພາບແຂງແຮງເນາະ, ບໍ່ເຈັບບໍ່ໄຂ້, ເປັນເດັກຄຳຮູ້ຂອງພໍ່ແມ່ ອ້າຍເອື້ອຍນ້ອງໝົດທຸກຄົນເດີ. ໂດຍ ຢູ່ເຮືອນຕັ້ງໃຈຮຽນໜັງສືເດີພວກຫຼານ. ຊົ່ວໂມງນີ້ເຮົາຮຽນສ່ຳນີ້ກ່ອນເນາະ, ຊົ່ວໂມງໜ້າເຮົາຄ່ອຍເຈີກັນໃໝ່. ບາຍບາຍ.